ສະບາຍດີທ່ານຜູ້ຊົມ, ມື້ນີ້ທາງ SLV News ມາລາຍງານຄວາມຄືບໜ້າຂອງເຫດການຄົນຍິງກັນທີ່ບໍລິເວນໂຮງຮຽນດຣີມ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຕອນນີ້ຜູ້ຖືກຍິງໄດ້ເສຍຊີວິດແລ້ວ. ຄວາມໂສກເສົ້າຄັ້ງນີ້ຖືກເປີດເຜີຍໂດຍຄອບຄົວຜູ້ຖືກຍິງເອງ, ເຊິ່ງໄດ້ອອກມາໂພສປະກາດໃຫ້ຍາດຕິພີ່ນ້ອງ, ເພື່ອນມິດສະຫາຍ ແລະ ຄົນບ້ານໃກ້ບ້ານໄກຮັບຊາບຢ່າງທົ່ວເຖິງ. ຜູ້ເສຍຊີວິດຄື ພັນໂທ ສົມພັນ ຈັນທະວົງ ເຊິ່ງເປັນລູກ, ເປັນຫຼານ, ເປັນອ້າຍ, ເປັນນ້ອງຂອງພວກຂ້າພະເຈົ້າ, ຖືກຄົນຮ້າຍຍິງໃນວັນທີ 17 ພະຈິກ 2025 ເວລາ 4 ໂມງແລງ. ເພື່ອຕາມລ່າຄາດຕະກອນໃຫ້ໄດ້, ຄອບຄົວໄດ້ຕັດສິນໃຈປະກາດເງິນສົມມະນາບຸນຄຸນຂະໜາດໃຫຍ່. ຖ້າຫາກບຸກຄົນໃດໃຫ້ເບາະແສທີ່ນຳໄປສູ່ການຈັບກຸມຄົນຮ້າຍມາລົງໂທດຕາມກົດໝາຍໄດ້, ພວກເຮົາຈະມອບເງິນລາງວັນໃຫ້ເຖິງ 1 ລ້ານບາດ ຫຼື ປະມານ 670 ລ້ານກີບ. ນີ້ຄືການຮຽກຮ້ອງຂໍຄວາມຍຸຕິທຳ ແລະ ການຊ່ວຍເຫຼືອຈາກສັງຄົມ. ພວກເຮົາຂໍເຊີນຊວນທຸກຄົນທີ່ມີຂໍ້ມູນໃຫ້ຮີບຮ້ອນແຈ້ງເຈົ້າໜ້າທີ່ດ່ວນທີ່ສຸດ.